ອັນນີ້ແມ່ນຫຍັງສາວສຸກນີ້ນະ? ເຫັດບໍ່? ພາສາບາງກອກວ່າຈັ່ງໃດ? ເພຍ. ອໍ ເຈົ້າຊິໄປໃສນີ້? ຊິໄປຂາຍບໍ່? ໄປລ້າງ. ໂອ້ ໄດ້ຫຼາຍເນາະ ຂະຫຍັນເນາະເຈົ້າເນາະ. ເຈົ້າເຄີຍໄປຂາຍຢູ່ໃນເມືອງນີ້ບໍ່? ກິນເຂົ້າ ກິນເຂົ້າອີກ. ແມ່ນ ໜໍ່ໄມ້ໄລ່ ໄມ້ບຸກ ໄມ້ອອກໃໝ່ນີ້ມັນແຊບເດ້ທຸກຄົນ. ອ້າວ ທັກທາຍສະບາຍດີເດີທຸກຄົນ ບັນຍາກາດຍາມແລງ ມື້ນີ້ກະຕາມຕິດວິຖີຊີວິດນ້ອງເອື້ອຍໄຟເພິ່ນ ຟ້າຟືນ. ອັນນີ້ແມ່ນຫຍັງສາວສຸກນີ້ນະ? ເຫັດບໍ່? ພາສາບາງກອກວ່າຈັ່ງໃດ? ເພຍ. ອໍ ເຈົ້າຊິໄປໃສນີ້? ຊິໄປຂາຍບໍ່? ໄປລ້າງ. ເພິ່ນພາແລ້ວເອົາໄວ້ຈຸດນີ້ເນາະ. ແມ່ນ. ອໍ ເຫັດຫຍັງເພິ່ນເອີ້ນນີ້ນະ? ບໍ່ຮູ້ ບໍ່ຮູ້. ແຕ່ວ່າພາສາບໂຣວ່າເພຍວິກ ເພຍວິກ. ແມ່ນ. ເຫັດໄມ້ວິກ ກໍຄືກັນແຫຼະພາສາຫັ້ນ. ຕອນນີ້ກໍຄືນ້ອງສາວເພິ່ນກໍຊິໄປລ້າງຢູ່ເຊລະນອງບໍ່? ແມ່ນ. ລ້າງຢູ່ເຮືອນບໍ່ໄດ້ເນາະ ເຫັດນີ້ເນາະ. ເອົາ ຕອນນີ້ໃຫ້ນ້ອງກໍຊິໄປລ້າງເຫັດກ່ອນນະທຸກຄົນ. ເຈົ້າຊິລົງໄດ້ບໍ່? ເຮືອນເຈົ້າກໍສູງ ສູງບັນໄດນີ້ນະ. ໄປທຸກຄົນ ມື້ນີ້ກະໄປຕາມຕິດວິຖີຊີວິດນ້ອງ ໄປລ້າງເຫັດກ່ອນເດ້. ເຫັດອັນນີ້ກິນໄດ້ ຕ້ອງໄປລ້າງເຊລະນອງເນາະ. ຄັນບໍ່ໄດ້ລ້າງເຊລະນອງ ກິນບໍ່ໄດ້ບໍ່? ກິນບໍ່ໄດ້. ໂອ້ ໄປທຸກຄົນເອີຍ ເບິ່ງນ້ອງໄປລ້າງເຫັດກ່ອນ. ອີຫຍັງເຂົາເວົ້ານະ ເຂົາຮ້າຍເຈົ້າບໍ່? ບໍ່ແມ່ນ ເຂົາວ່າຫຼາຍເຈົ້າໄດ້ເຫັດ. ເຈົ້າໄປຫາມື້ເຊົ້ານີ້? ຮະ? ເຈົ້າໄປຫາມື້ເຊົ້ານີ້ບໍ່? ໂອ້ ໄດ້ຫຼາຍເນາະ ຂະຫຍັນເນາະເຈົ້າເນາະ. ໄປຫາເຫັດກະໝານເຫັດເດ້ ໄປຫາປາກະໝານປາເດ້ທຸກຄົນ. ອັນນີ້ເຮົາແກງເອົາບໍ່? ແມ່ນ. ຫຼືວ່າຊິຕົ້ມ? ແກງເອົາ. ແກງ. ແກງກິນ ແກງກິນໃສ່ຜັກຂະແຍງ ມັນແຊບເດ້. ຕ້ອງເຄີຍຖ່າຍມັນກໍເລີຍຕະເໝາະ. ໂອ້ ທຸກຄົນ ເບິ່ງນີ້ ບຳຕາກະຊິເວົ້າບໍ່ໄດ້ເລີຍທຸກຄົນເອີຍ ເຈັບປາກ ມັນເປັນແຜຢູ່ໃນປາກ. ເລວເຈດາກາເກີຍ. ວ້າ ຄືເຈົ້າບໍ່ອາບນ້ຳເນາະ ສາວສຸກເນາະ. ໂອ້ ຜູ້ສາວງາມ ຜູ້ສາວງາມເລີຍທຸກຄົນເດ້. ຕອນນີ້ນ້ອງສາວເພິ່ນກະຊິໄປລ້າງເຫັດກ່ອນ. ໃຜຊິລ້າງຢູ່ນີ້? ພຸ້ນ ຢູ່ພຸ້ນ ລ້າງຢູ່ພຸ້ນ. ໄມ້ວິກນີ້ຫຼາຍເລີຍ ເຫັດໄມ້ວິກນີ້ ເກັບເອົາແຄມທາງກໍໄດ້. ປາ ອັນນີ້ແມ່ນເຂົາເຈົ້າຊັກເສື້ອຜ້າ ເຂົາເຈົ້າຕ້ອງຕາກຕາມກ້ອນຫີນເລີຍເດີທຸກຄົນ. ໝູ່ບ້ານນີ້ແບບດຳລົງຊີວິດແບບງ່າຍໆເລີຍ. ອັນນີ້ຄືຜູ້ສາວບໍ່ ສາວສຸກນີ້ບໍ່? ຜູ້ສາວບໍ່? ແມ່ນ ຜູ້ສາວ ຜູ້ສາວ ຜູ້ສາວມານຳຢ້ຽມເລີຍ ຜູ້ສາວມານຳຢ້ຽມ. ກະຢາກຫົວຍາມາເລີຍ. ໂອ້ ມັນຫົວລະ ອາຄາ ອາລວງ ຊິຕີເອົາໃນຕີໃຫຍ່ ມີແຕ່ຜົວຢາກຕີຕະຫຼອດ. ໂອ້ ບໍ່ໄດ້ເຮັດວຽກເຮັດງານເລີຍບໍ່ແມ່ເຖົ້າ? ຜົວນະບໍ່ໄດ້ຊ່ອຍເລີຍ. ເລີຍ. ໂອ້ ນີ້ລະທຸກຄົນເດ້ ຊົນນະບົດບ້ານເຮົາ ເວລາສ້າງຄອບຄົວ ກໍຄືມີແຕ່ຜູ້ຍິງເຮັດວຽກໜັກເດ້ ໜຶ້ງເຂົ້າເປົ່າໄຟຕັກນ້ຳ. ຜູ້ຊາຍນີ້ມີແຕ່ໄດ້ເງິນແລ້ວກໍໄປທ່ຽວ ບາງຄົນຕິດປະຕອກປາຕີ້ກໍຕ້ອງໄປປາຕີ້ທຸກຄົນເດ້. ຜູ້ສາວນັ້ນໄດ້ຈັບປາທາງພຸ້ນບໍ່ໄດ້ຂຶ້ນເລີຍເນາະ ເຫັນວ່າປາຫຼາຍແທ້. ເອົາ ໃຫ້ສາວສຸກລ້າງເຫັດກ່ອນ. ເບິ່ງຜູ້ບ່າວນີ້ ເຫັນຜູ້ສາວໄປອາບນ້ຳ ຜູ້ບ່າວມາຈອບເລີຍເດ້. ໂອ້. ຜູ້ບ່າວນ້ອຍເຫັນຜູ້ສາວສວຍອາບນ້ຳນີ້ມາຈອບຕະຫຼອດເລີຍ. ຄັນໃສ່ຊຸດແບບປົກກະຕິຍາວ ອັນໃດເດີ ຕຸເຊ ຕຸເຊ. ໂອ້ ຍ ອັນຕະນຸເລາະ ເຈົ້າເຄີຍໄປຂາຍຢູ່ໃນເມືອງນີ້ບໍ່? ບໍ່ເຄີຍ. ບໍ່ເຄີຍ. ເປັນຫຍັງຄືບໍ່ໄດ້ໄປຂາຍ? ເອົາ ຕອນນັ້ນເຈົ້າວ່າໄປຂາຍມັນ. ຕອນນັ້ນໄປຂາຍ. ແມ່ນຫຍັງໝູ່ບ້ານເຈົ້າ ຈຸດເຈົ້າອາບນ້ຳຄືແມ່ນອີ່ຫຼີ ຂ້ອຍອົດບໍ່ໄດ້ແລ້ວ ຂ້ອຍຢູ່ບໍ່ໄດ້ແລ້ວ ແມ່ນແຮງເລີຍຕອນນີ້ນະ. ແມ່ນເຂົາໄປຖ່າຍແຖວນີ້ບໍ່? ແມ່ນບໍ່ ສຸກ? ຂ້ອຍເຫັນມື້ວານມື້ຊືນນີ້ ຂ້ອຍໄປທ່ຽວແລ້ວກໍເຫັນເຂົາເຈົ້ານັ່ງຢູ່ນີ້ ເຂົາເຈົ້ານັ່ງຢູ່ນີ້ແລ້ວກໍເຂົາເຈົ້າໄປຖ່າຍທຸກຄົນ ຫ້ອງນ້ຳທັງຊາວບ້ານ ຖ່າຍຕາມກ້ອນຫີນເລີຍ. ໂຕກະຕະເອັນ ເຣິງ ເຣິງເປັນກໍເຫາະ ກິນໂຕກະຕະ ກໍຊ່ວຍໄຂ່ ກໍຊ່ວຍເຮີ ແລະຊ່ວຍເຮີ ແລະຊ່ວຍເຮີໄປບ້າ ກໍໝົດເວລາແລ້ວອັນນີ້ ລະ ເອົາຊໍເລີຍເນຍລະ ນີ້ກໍປະຕະຫຼອດເນຍ ມຸດຕະກອງຄືນີ້. ເອົາເດີ ຊ່ວຍບໍ່? ໂຕນີ້ປະທາເຕະບໍ່? ສິບປະດົງ. ໜັກມາຊື້ເບິ່ງປະ ໝໍຫອມ 40 ລ້ານ ໝໍຫອມ ຊື້ ໝໍໂທ 10 ລ້ານຢູ່ໃນ ໜັກທັງເບິ່ງປະເດ້. ອີຫຍັງ? ລືມຄຸບໍ່? ເອົາ ມາຊອຍນ້ອງລ້າງເຫັດກ່ອນເດີທຸກຄົນ. ໄປຕາມຕິດວິຖີຊີວິດນ້ອງ ຕ້ອງຊອຍນ້ອງນະ ຄັນບໍ່ໄດ້ຊອຍນ້ອງກໍບໍ່ໃຫ້ມາເດີທຸກຄົນເດ້. ບັນຍາກາດຍາມແລງນີ້ ຫຼາຍຄົນເຂົາເຈົ້າກໍໄປອາບນ້ຳເຊລະນອງ ໝູ່ບ້ານນີ້ບໍ່ມີນ້ຳປະປາເດີທຸກຄົນ. ບາງຄົນດຸ ບາງຄົນຂະຫຍັນກໍຕ້ອງ ເວລາໄປອາບນ້ຳຕ້ອງໃສ່ໝ້ອງຕາມນີ້ ມື້ອື່ນເຊົ້າກໍໄປຢາມ ກໍຊິໄດ້ກິນປາຕະຫຼອດເລີຍ. ວິທີລ້າງເຫັດ ນອນ ມາໂທກັນ ມາໂທ ມາໂທ ພວກໄທມັນ. ປາກິນເນາະ ເຫັດເຈົ້າເນາະ. ແມ່ນປາລັກກິນຈົນໝົດເລີຍເດ້ ເພື່ອມາຮອດເຮືອນຮອດຊານ ເຮັດກິນບໍ່ໄດ້ເລີຍ. ເວລາເຈົ້າແກງກິນນີ້ ເຈົ້າໃສ່ຫຍັງແດ່? ໃສ່ແປ້ງນົວ. ໃສ່ແປ້ງນົວ ມີແຕ່ແປ້ງນົວແລ້ວກິນເລີຍບໍ່? ແປ້ງນົວ ເຫັດ ໃສ່ມະເຂືອ. ມະເຂືອ? ບໍ່ແມ່ນມະເຂືອ. ແຊບຫຼາຍເຮີ້ຍ. ມັນສະອາດແລ້ວແບບນີ້ນະ ເຈົ້າກໍເອົາມືຂະເຍົາ ຂະເຍົາ ຂະເຍົາ. ຍາກເລີຍເນາະ ລ້າງເຫັດອັນນີ້ເນາະ ເພື່ອຊິໄດ້ກິນກໍບໍ່ແມ່ນເລື່ອງງ່າຍເດ້ທຸກຄົນ. ສະອາດແລ້ວ ເຈົ້າລ້າງໄປລ້າງມາ ດຽວມັນກໍໝົດນີ້ນ້ອງເອີຍ ກິນ ມັນເປື່ອຍໝົດ ກິນຫຍັງບໍ່ໄດ້ເລີຍ. ອ້າວ ເອີຍ ຄືບາງຕະກອດຈົນຈັງເພິ່ນເດີ ຈອຍກິນໃນຄລິບໄປ ຈັງໃນຄລິບເມື່ອຍຈອດກໍມີຕັນຕອງບໍ່ລຽວ. ພໍດີຮອດເຮືອນຮອດຊານກໍແກງກິນແລ້ວເນາະ. ປີໜຶ່ງໄດ້ກິນຈັກເທື່ອນ້ອງອັນນີ້ນະ? ໄດ້ກິນປະມານສອງເທື່ອ. ສອງເທື່ອ ປີໜຶ່ງສອງເທື່ອເນາະ. ໂອ້ ອັນນີ້ເຫັດໄມ້ວິກເດີທຸກຄົນເດີ. ຂ້ອຍບໍ່ເຄີຍກິນໃນຊີວິດເລີຍເດ້ ບໍ່ເຄີຍກິນເລີຍ ອັນນີ້ນະ ບໍ່ເຄີຍກິນຈັກເທື່ອເລີຍ. ຄັ້ງແລກໃນຊີວິດທີ່ໄດ້ເຫັນ. ອັນນີ້ເຂົາເຈົ້າຊື້ເປັນໂລເດ້ ແຕ່ກີ້ເດ້ ໂລໜຶ່ງ 35,000 ກີບ. ເປັນຈັ່ງໃດ ແລ້ວເລີຍບໍ່? ແລ້ວ. ໄປທຸກຄົນ ຕອນນີ້ແມ່ນເຮົາກະຊິໄດ້ກັບບ້ານແລ້ວເດີພີ່ນ້ອງເອີຍ. ມື້ນີ້ກະອັບເດດວິຖີຊີວິດນ້ອງສຸກສາວລາວເຝົ້າມັງກອງ. ນ້ອງກະຊິໄປລ້າງເຫັດ ເຮັດຢູ່ເຮັດກິນ ຫຼັງຈາກຫາແຕ່ປ່າແຕ່ດົງກະໄປລ້າງຕາມເຊລະນອງເດີທຸກຄົນ. ຍາມແລງນີ້ເຂົາເຈົ້າໄປອາບນ້ຳຫຼາຍຄົນລະເດີທຸກຄົນ. ເອົ້າ ບັດລົງທາງພຸ້ນ ບັດຂຶ້ນໄປທາງນີ້. ສະຫຼັບເສັ້ນທາງເນາະ ເຈົ້າຫຼາຍໃຈອີ່ຫຼີ ໄປເສັ້ນທາງໃດກໍບໍ່ຖືກ. ອໍ ເສັ້ນທາງກັບບ້ານ ມີແຕ່ກ້ອນຫີນເລີຍເດ້ທຸກຄົນ. ຮະ ເກັບເລີຍໄໝ? ກາງເກງໃຜຕົກ? ມາອີ່ຫຼີທຸກຄົນ ມາຮອບນີ້ເດ້ ມາຮອບນີ້ກໍຄືໄດ້ຟອກກາງເກງເຫ່ຍອີກ. ອັນນີ້ບັນຍາກາດໃນໝູ່ບ້ານນ້ອງ ຄັນນ້ຳໃຫຍ່ກໍບໍ່ໄດ້ຮອດນີ້ເດ້ທຸກຄົນ ນ້ຳເດ້. ເພື່ອຊິມາຮອດເຮືອນນ້ອງທຸກຄົນ ເມື່ອຍຫຼາຍເລີຍ. ໂອ້ ໂອ້ ບັນໄດກໍສູງໆເດີ. ຕອນນີ້ກໍຄືບ່າວຕາກະຊິໄປເບິ່ງນ້ອງເຮັດກິນແບບໃດພີ່ນ້ອງ. ຍັງຈະຊິແກງກິນ ຊິຕົ້ມກິນເລີຍຫວາ? ເມື່ອຍເນາະ ດຳລົງຊີວິດບ້ານນອກບ້ານນາບ້ານເຮົາ ຕ້ອງສູ້ຊີວິດເດ້ ຄັນບໍ່ສູ້ກໍບໍ່ໄດ້ກິນເດ້. ສັບໃຜຂໍໂທດ. ເຊັ່ນຫຍັງອັນນີ້ສາວສຸ? ກິນເຂົ້າ. ກິນເຂົ້າອີກ. ໂອ້ ຄືກິນເຂົ້າແລງໄວແທ້. ກິນເຂົ້າແລງແຕ່ 5 ໂມງ. ຂ້ອຍບໍ່ໄດ້ກິນແຕ່ເຊົ້າເດີ. ເຈົ້ານະ ອົດເຂົ້າໝົດມື້. ແມ່ນ. ໂອ້ ເປັນຫຍັງຄືບໍ່ໄດ້ກິນເຂົ້ານະ? ບໍ່ສະບາຍ. ບໍ່ສະບາຍ ກໍເລີຍອົດເຂົ້າອົດນ້ຳ. ແຮງບໍ່ສະບາຍຫຼາຍເລີຍ ຄັນຈະອົດເຂົ້າອົດນ້ຳ. ເອົາ ທຸກຄົນ ຕອນນີ້ກໍຄືບ່າວຕາກະຊິໄດ້ປິດຄລິບໄວ້ສ່ຳນີ້ກ່ອນນະທຸກຄົນ. ນ້ອງກະຊິກິນເຂົ້າກິນນ້ຳ ດຽວບ່າວຕາກະຊິກັບບ້ານຄືກັນ ເພາະວ່າຕອນນີ້ກະຮອດເວລາປະມານ 6 ໂມງແລງແລ້ວທຸກຄົນເດ້. ນີ້ ອັນນີ້ມັນກໍຈະຈຸດໜຶ່ງເຂົ້າເປົ່າໄຟ. ໃກ້ຊິຮອດຄ່ຳໆ ບ່າວຕາກະຊິຖ່າຍ ມັນກໍຊິບໍ່ແຈ້ງທຸກຄົນ. ໜໍ່ໄມ້ຫຍັງຫັ້ນນະ? ໜໍ່ໄມ້ໄລ່ບໍ່? ແມ່ນ ໜໍ່ໄມ້ໄລ່. ໜໍ່ໄມ້ບຸກ. ໜໍ່ໄມ້ໄລ່ ໜໍ່ໄມ້ບຸກ. ແມ່ນ. ໜໍ່ໄມ້ບົງ. ໜໍ່ໄມ້ບົງບໍ່? ເຫັນວ່າໜໍ່ໄມ້ບົກ. ຈັບໂລດນາ ມືຜູ້ສາວກໍບໍ່ຈັບຮ້ອນໃດ. ຂ້ອຍເຫັນສາວຫອມນີ້ມັນຈັບເລີຍເດ້ ໝໍ້ຮ້ອນໆເດ້. ເຈົ້າເປັນຫຍັງຄືຈັບບໍ່ໄດ້? ຈັບບໍ່ໄດ້. ບໍ່ກ້າຈັບ. ຈັບແລ້ວໄໝ້ ໄໝ້ມືເນາະ. ແມ່ນ. ໃສວ່າເຈົ້າວ່າຊິແກງກິນ ຄືເຫັນແມ່ເຈົ້າຈັບໝໍ້ວ່າຊິແກງກິນເຫັດນະ. ກໍຂ້ອຍຊິກິນເຂົ້າໃຫ້ແມ່. ເອີ ເຈົ້າຫິວເຂົ້າເລີຍເນາະ. ໜໍ່ໄມ້ກໍງາມໆ ໜໍ່ໄມ້ອອກໃໝ່ນີ້ມັນແຊບເດ້ທຸກຄົນ. ເອົາ ຕອນນີ້ກໍຄືບ່າວຕາກະຊິໄດ້ປິດຄລິບໄວ້ສ່ຳນີ້ກ່ອນທຸກຄົນ. ພໍໄດ້ຮັບຊົມຄລິບນີ້ແລ້ວກໍຂໍໃຫ້ຢູ່ດີມີແຮງໝົດສູ່ຜູ້ສູ່ຄົນເດີພີ່ນ້ອງ. ໂອກາດໜ້າເດ ບ່າວຕາກະອັບເດດຕໍ່ກັນໃໝ່ພີ່ນ້ອງ ເພາະວ່າຕາເວັນກໍຊິຕົກດິນ ພາບມັນກໍບໍ່ຄ່ອຍແຈ້ງ. ຂໍໂທດຂໍອະໄພນຳຫຼາຍໆພີ່ນ້ອງ. ບາຍບາຍ ເອັຟຊີ ເດີສຸກ ບາຍບາຍ.